ຫຼືວ່າກະຕ໊ອບຂອງອັນພໍ່ລຸງວັນໄຊ ພີ່ນ້ອງເອີຍເນາະ. ປາດເຕີ ສຸດຍອດ ສຸດຍອດ ປະຕູນີ້ເຮັດກະຕ໊ອບກະເປັນອັນນີ້ ເນາະ ມີໄມ້ ພີ່ນ້ອງເອີຍ. ສະບາຍດີເດີປະຕູເດີ. ເຮັດກະຕ໊ອບຕິຕຸ? ໂດຍ. ເຮັດບໍ່ໄດ້ເທົ່າເດັກ. ໂດຍ ໂດຍ ໂດຍ. ເຊະ ເຊະ ເຊະ. ໂອ້ຍເນາະ ທະຫານນີ້ ຍຸບໆ ບາດນີ້. ເຮັດບ່ອນເຊົາແດດ ເຊົາຮົ່ມ ມັນຮ້ອນຍາມ. ອໍ ພໍໄດ້ນັ່ງ ໂດຍ ພໍໄດ້ນັ່ງ ເອົາຕຽງເຂົ້າໄປຫັ້ນສອງອັນເລີຍເນາະ. ໂດຍ. ໂອ້ ຄັກແລ້ວບາດນີ້ ຄັກແລ້ວ. ຍັງບໍ່ແລ້ວຢູ່ ບໍ່ແລ້ວ ຄ່ອຍເຮັດໄປນະຕຸ. ໂດຍ ມັນແດດ. ເຈົ້າຈະເອົາຫຍັງມຸງບາດນີ້ນະ? ເອົາຜ້າບັດລະຍາ. ເອົາຜ້າບັດມຸງ. ໂດຍ ມັນບໍ່ມີແນວມຸງເລີຍ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງກັນເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງເອີຍເນາະ. ຈັ່ງໃດກໍເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍເນາະ. ເມື່ອກີ້ນີ້ກໍທາງນ້ອງແຕເພິ່ນມາຢືມລົດຈັກ ພີ່ນ້ອງເນາະ ມາຢືມລົດຈັກໄປຂ້າງນອກ ພີ່ນ້ອງເອີຍເນາະ. ບ່າວວຽງກໍໄດ້ເອົາໃຫ້ເພິ່ນ ພີ່ນ້ອງເອີຍເນາະ. ທີມງານມື້ນີ້ກໍມາຄົບຄືເກົ່າ ພີ່ນ້ອງເອີຍເນາະ ແຕ່ວ່າທາງຊ່າງກໍບໍ່ໄດ້ມາ ເພິ່ນອັນນັ້ນໄດ້ລະ ພີ່ນ້ອງເອີຍເນາະ. ດຽວພໍ່ຕູ້ວັນໄຊ ພີ່ນ້ອງເອີຍເນາະ ເລື່ອງປະຕູກ່ອນ ພີ່ນ້ອງ. ວຽງກໍເອົາລົດຈັກໃຫ້ນ້ອງແຕຢືມ ລາວກໍບໍ່ມີລົດໄດ໋ ພີ່ນ້ອງ ຄືເວົ້າຫັ້ນແຫຼະເນາະ ກໍຕ້ອງອັນນັ້ນ ຫາຢືມຂອງໝູ່ແຫຼະ ຄືວ່າສາວເທືອງນີ້ກໍປະຢັດອັນນີ້ໄດ໋ ພີ່ນ້ອງ ເສຍຫຍ້າອອກແຕ່ນເບິດ ເດີ່ນບ້ານເດີ່ນຫຍັງລະ ແຕ່ນສະອາດສະອ້າງເນາະ. ເສຍໄປມື້ເລັກມື້ນ້ອຍ ພີ່ນ້ອງ ເຮັດໄປ ແລ້ວກໍມາເບິ່ງມາຊົມກັນ ມາເບິ່ງອັບເດດ ຫຼືວ່າກະຕ໊ອບຂອງອັນພໍ່ລຸງວັນໄຊ ພີ່ນ້ອງເອີຍເນາະ. ປາດເຕີ ສຸດຍອດ ສຸດຍອດ ປະຕູນີ້ເຮັດກະຕ໊ອບກະເປັນອັນນີ້ ເນາະ ມີໄມ້ ພີ່ນ້ອງເອີຍ. ສະບາຍດີເດີປະຕູເດີ. ເຮັດກະຕ໊ອບຕິຕຸ? ໂດຍ. ເຮັດບໍ່ໄດ້ເທົ່າເດັກ. ໂດຍ ໂດຍ ໂດຍ. ເຊະ ເຊະ ເຊະ. ໂອ້ຍເນາະ ທະຫານນີ້ ຍຸບໆ ບາດນີ້. ເຮັດບ່ອນເຊົາແດດ ເຊົາຮົ່ມ ມັນຮ້ອນຍາມ. ອໍ ພໍໄດ້ນັ່ງ ໂດຍ ພໍໄດ້ນັ່ງ ເອົາຕຽງເຂົ້າໄປຫັ້ນສອງອັນເລີຍເນາະ. ໂດຍ. ໂອ້ ຄັກແລ້ວບາດນີ້ ຄັກແລ້ວ. ຍັງບໍ່ແລ້ວຢູ່ ບໍ່ແລ້ວ ຄ່ອຍເຮັດໄປນະຕຸ. ໂດຍ ມັນແດດ. ເຈົ້າຈະເອົາຫຍັງມຸງບາດນີ້ນະ? ເອົາຜ້າບັດລະຍາ. ເອົາຜ້າບັດມຸງ. ໂດຍ ມັນບໍ່ມີແນວມຸງເລີຍຈ້ະ. ໂອ້ຍ ຢ້ານໝາເຈົ້າໄດ້ດູເວີຍ. ບໍ່ເປັນຫຍັງ ແຊະ ແບບຜ້າບັດແບບກວມເລີຍບໍ່? ໂດຍ. ໂອ້ ຜ້າບັດແບບຂອງໂກຍນະ. ອໍ ແບບຄຸມເລີຍເນາະ. ໂດຍ. ສາກະໃນໃຈວ່າຊິໄດ້ຫຼືບໍ່. ໂດຍ ໂດຍ ລອງເບິ່ງເນາະ ລອງເບິ່ງ ພີ່ນ້ອງເອີຍ. ເຮັດໄປເບິ່ງສາກ່ອນ. ເອົ້າ ເຈົ້າເອົາເສົາມາແຕ່ໃສມາປ່ຽນໂຕນີ້ບາດນີ້? ອັນເສົາອັນນີ້ຢູ່ຫັ້ນເດ້ຍາ. ໃສ? ເສົາຄອກງົວແຕ່ກີ້ນີ້. ແລ້ວໂຕນີ້ມັນນ້ອຍ ເຈົ້າຢ້ານບໍ່ທົນເນາະ. ໂດຍ. ອໍ ປ່ຽນໃໝ່. ກໍປ່ຽນໃໝ່ ພີ່ນ້ອງເອີຍ ແບບວ່າ ເປັນເສົາໃຫຍ່ເລີຍບາດ. ໂອ້ ເສົາໃຫຍ່ຊິທົນຢູ່ດອກ ໃຊ້ໄດ້ຫຼາຍປີຢູ່ດອກ ແຕ່ວ່າຜ້າບັດນີ້ຢ່າງນັ້ນກໍໜ້າຝົນໜຶ່ງນະ. ບໍ່ຮອດຊ້ຳ. ບໍ່ຮອດບໍ່? ບໍ່. ມັນບໍ່ຄືໂຕສີດຳເນາະ. ໂດຍ. ຖ້າໂຕສີດຳນີ້ຊິທົນຢູ່. ແມ່ນ. ໂຕສີດຳໂຕລາຄາແສນປາຍນະ. ໂດຍ. 135,000 ບ່າວວຽງຊື້ມື້ນະ ຊິທົນ ພີ່ນ້ອງເອີຍເນາະ ຖ້າເປັນສີດຳ. ໄມ້ນີ້ ອັນເຈົ້າຊື້ມາມ້ຽນບໍ່? ແມ່ນ. ຊື້ມາເທື່ອໂຕເທື່ອສອງຫັ້ນແຫຼະ. ໂອ້ ແບບວ່າໃນໃຈນີ້ຄິດໄວ້ວ່າຊິເຮັດຢູ່ແລ້ວບໍ່? ໂດຍ. ໂອ້ ມາກໍກອງໄວ້ຫັ້ນແຫຼະ. ຜ້າບັດປົກໄວ້. ບັດປົກໄວ້ ພໍ ບໍ່ແມ່ນວ່າມາບາດດຽວໄດ໋ ເທື່ອລະໂຕ ເທື່ອລະສອງ. ມາບາດດຽວກໍບໍ່ມີເງິນຫຍັງ ເນາະ. ໂດຍ. ໜ່ວຍທີເລັກທີນ້ອຍ ມາປັດເຊື່ອງໄວ້ຫັ້ນ. ມັນມີເງິນຢູ່ ມັນກໍມາບາດດຽວແລ້ວແຫຼະ ມັນບໍ່ມີ. ໂດຍ. ນີ້ກໍເຂົ້າຊິບໍ່ພໍຊ້ຳ. ໄດ? ເຂົ້ານີ້ແຫຼະ. ໂອ້ ຊິຫາຕໍ່. ຂາວມັນບໍ່? ໂດຍ ຫາຕໍ່ກໍຈັກຍາມໃດແລ້ວຊິໄດ້. ໂຕໃຫຍ່ເຈົ້າຈະເອົາຂຶ້ນເຮັດຫຍັງຊະ ໂຕໃຫຍ່? ໂຕໃຫຍ່ຊະ ໂຕໃຫຍ່ກາດຢູ່. ບໍ່ເອົາຂຶ້ນ ອັນນັ້ນເດ້ ຂາອັນເຮັດບ່ອນຈຽບເດ້ຍາ ໄຕ່ຂຶ້ນເດ້. ເອົາໄປໄຕ່ຂຶ້ນພັດ ໂອ້ ມ້ວນລົງຫັ້ນ. ອໍ ເຮັດຄັນໄດ ເວົ້າງ່າຍໆໄປ. ເຂົ້ານີ້ຄິດວ່າປະມານເບື້ອງລະສາມໂຕບໍ່? ໂດຍ ລະສາມໂຕເນາະ. ໂດຍ ສາມໂຕເປັນຫົກໂຕ. ຫາກບໍ່ພໍແລ້ວເດ ອ່ານອອກບໍ່ພໍແລ້ວ ມັນເບິດແລ້ວເດ້. ເບິດໃໝ່ເລີຍເນາະ. ຕັດເບິດແລ້ວ ໂດຍ ເບິດໃໝ່ເລີຍ ຄືວ່າຫັ້ນແຫຼະ. ລຳບອງນັ່ງຫຼິ້ນ ຖ້າມີຫຍ້າຍັງວ່າເອົາຫຍ້າມຸງເນາະ. ແລ້ວຫຍ້າບໍ່ມີ ຫຍ້າ ບໍ່ມີ ຄືວ່າຫັ້ນແຫຼະ ມັນບໍ່ມີຫຍ້າພີ່ນ້ອງ. ຫຍ້າກໍບໍ່ແມ່ນເວົ້າກາຍໄຜ່ໜຶ່ງ ຢູ່ຈະເຂົ້າ 20 ພັນແລ້ວເດ້ນີ້. ບໍ່? ມຸງຫຍ້ານີ້ເຢັນຄັກເດ້. ແມ່ນ ຫຍ້າກະຕ໊ອບນີ້. ໂດຍ ມຸງຫຍ້າຄືເຮົາຄາວແຕ່ກີ້ນີ້ ໂອ້ ເຢັນຄັກ. ໂດຍ ນັ່ງກະໄຄແນ່ມັນບໍ່ຮ້ອນ. ແມ່ນ ຫາກແຕ່ວ່າກະໄດ້ຢູ່ປະມານ 2 ປີ 3 ປີ. ໂດຍ ກາຍຫັ້ນກະກິດຫ້ຽນໄປໄດ້ ເພາະວ່າເຂົາໄຟມັນແບບມັນບໍ່ໜາປານໃດເດ້. ໄຟໄປເມືອໜ້າເດ້ຊຸມື້. ແມ່ນ ໄປ ບໍ່ແມ່ນວ່າດຶງຂຶ້ນຫຼັງແຕ່ເກົ່າໃດ. ໂດຍ ດຶງໄປເມືອ ດຶງໄປເມືອໜ້າຄືເວົ້ານະ. ມັນບໍ່ອັນນັ້ນ ມາເຮືອນນຳນີ້ຄືເຫັນຕັ້ງຂຶ້ນຫຼາຍປີແລ້ວນຳນີ້ເນາະ ຍັງບໍ່ເຮັດເນາະ. ເຮືອນໃຜ? ນີ້ ໂຕມີແຕ່ເສົານີ້. ໂອ້ ເຂົາມາຕັ້ງເສົາໄວ້ຊື່ໆ. ຕັ້ງເສົາໄວ້ແລ້ວ ບາດນີ້ລະວ່າຂາຍ. ຂາຍບໍ່? ໂດຍ ຂາຍແລ້ວໄປປຸກບ່ອນໃໝ່ອີກບາດນີ້. ມີຄົນຊື້ແລ້ວບໍ່ນີ້? ໂດຍ ໂອ້ ມີຄົນຊື້ໄປແລ້ວ. ໂດຍ ເຂົາຂາຍໄປຫຼາຍປານໃດແລ້ວ ຂ້ານ້ອຍກໍບໍ່ຮູ້. ເພາະວ່າ ເພາະແຕ່ວ່າຮູ້ວ່າເຂົາຂາຍນະ. ແຕ່ວ່າສ່ວນເງິນນັ້ນມັນບໍ່ຮູ້. ເວົ້າງ່າຍໆວ່າກໍເຂົາຊິບໍ່ຢາກອັນນັ້ນ ຢູ່ແຖວນີ້ກໍມັນນັ້ນ ຊິຍາກນຳໄຟເນາະ. ໂດຍ ໄຟ ລາຄາໄຟແພງ. ແມ່ນ ດຶງໄຟມານີ້ມັນລາຄາແພງ ລາຄາສູງ ເພາະວ່າມັນກໍຕົກຢູ່ອັນ 30,000 ປາຍຫັ້ນແຫຼະພີ່ນ້ອງ 30,000. ມັນກໍບໍ່ຄຸ້ມຄ່າ ເອົາເປັນວ່າ ຊື້ດິນແພງແລ້ວ ຍັງມາຊື້ໄຟແພງອີກ. ແມ່ນ ຄັນເຮົາຢູ່ໃນໝູ່ບ້ານ ຫຼືວ່າຢູ່ ອັນມີດິນແບບຈັດສັນ ແບບເຂົາດຶງໄຟໄປໄວ້ຫັ້ນນະ ມັນກໍຊິງ່າຍອີກແບບໜຶ່ງ. ແມ່ນ ລາຄາໄຟມັນກໍຊິບໍ່ສູງ. ແລ້ວ ຄືຜູ້ຂ້ານີ້ຊາດຕິ ຄືບໍ່ເຫັນ ຊິບໍ່ເຫັນຟືນເຫັນໄຟນຳໝູ່ແລ້ວ ແລ້ວແຫຼະ. ຈັກກໍວ່າເກີດຊັ້ນນະ ພາສາ ເອົາ ມັນເວົ້າບໍ່ໄດ້ເດ້ໂຕນີ້ ຕູ້ເອີຍ ໃນເລື່ອງຂອງອະນາຄົດເນາະ ມັນກໍເວົ້າບໍ່ໄດ້ ເພາະວ່າ ກີ້ແຕ່ກ່ອນກໍຄືເຫັນຫັ້ນແຫຼະ ປະຕູ ຄືປະຕູເຄີຍຢູ່ໄປ ອັນ ຕອບແຕັບຢູ່ໄປຫັ້ນແຫຼະ ກໍຍັງ ໂດຍ ພໍໄດ້ມີບ່ອນພັກບ່ອນເຊົາເດ້. ແຕ່ກີ້ກໍເຮືອນຊ່ຳນີ້ແຫຼະເດ້ ແຕ່ກີ້ຫັ້ນບໍ່? ໂດຍ ຊ່ຳນີ້ບໍ່? ຊ່ຳກະຕຸບເຈົ້ານີ້ບໍ່? ໂດຍ ໃຜເຮັດໃຫ້ເຈົ້າແຕ່ກີ້ນະ? ເຮັດເອົາເອງຫັ້ນແຫຼະ. ເຮັດເອົາເອງບໍ່? ໂດຍ ເຮັດເອົາເອງຕະຫຼອດດອກ. ໂດຍ ພໍໄດ້ຢູ່ໄດ້ເຊົາເນາະ. ໂດຍ ຫາກແຕ່ວ່າສູງກວ່ານີ້. ສະບາຍດີເພິ່ນແລ້ວບໍ່? ສະບາຍດີແລ້ວ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ຂວັນເຮົາມາແຕ່ເຮືອນສາວເທືອງ. ເອົາ ເອົາບົດເອົາໃຫ້ເຈົ້າ. ເອົາໃຫ້ ຂະໜົມ. ແຕ່ວ່າຢາກໄດ້ໄຟແຫຼະ ຍາຍດຽວນີ້ ໄດ້ກໍດີ. ໂຊລາເຊວນີ້ບໍ່? ໂດຍ. ດຽວອື່ນຍັງວ່າພໍຫາກຸ້ມໂຕຢູ່ ບໍ່ໄດ້ວ່າກຸ້ມໂຕ ເພາະວ່າໄດ້ຫັ້ນນະ. ພໍໄປໄດ້ມາໄດ້ ໄຟນີ້ ໂອ້ຍ ລຳຄານຂະໜາດ ກາງຄືນມາ ໄປຫັ້ນໄປນີ້ເນາະ. ໂອ້ຍ ມັນມືດ ເວົ້າງ່າຍໆ ມັນມືດແຫຼະ ມືດແຮງພີ່ນ້ອງເອີຍ. ໂດຍ ງົມກະທົງແຫຼະ. ໄດ້ໂຊລາເຊວ ຫ້ອງນ້ຳນີ້ກໍບໍ່ມີເນາະ. ບໍ່ມີ ຫ້ອງນ້ຳກໍບໍ່ມີດອກ. ເຂົ້າຫ້ອງນ້ຳກໍຟືນໄຟກໍບໍ່ມີ. ໂຕນີ້ດອກໜຶ່ງເປັນສອງດອກ. ກໍໄດ້ໄຟສອງດອກ ກໍຄືຈະແມ່ນແຈ້ງສະຫວ່າງໃນຕາໜ້ອຍໜຶ່ງ. ໂດຍ ກໍບໍ່ແມ່ນວ່ານັ້ນດອກ ຄືວ່າຂໍກິດຂໍກີ້ແທ້ ມັນກໍບໍ່ເຫັນຮຸ່ງອີ່ຫຼີຍາຍ. ແມ່ນໆ ກໍລຳບາກແຮງຫັ້ນແຫຼະ. ໂດຍ ຖ້າບໍ່ມີໄຟນີ້ ຂະໜາດເຮົາຢູ່ໃນໄຟຟ້າຕະຫຼອດ ມັນແບບດຽວ ໄຟລັບມື້ນັ້ນມື້ໜຶ່ງ ຄືນໜຶ່ງໂລດ ຈົນຊິເປັນອື່ນ. ແມ່ນ. ມັນແບບລັກສະນະຄືຄົນຕາບອດນັ້ນນະ. ໂດຍ. ສັງເກດເບິ່ງກໍ ໂອ້ ຕາຄືບໍ່ໄດ້ບອດ ຄືເປັນແບບນີ້. ໂດຍ ໂດຍ. ແນວໃດ ຄັບຊິຫາເງິນຊື້ເພື່ອຊິໄດ້ເນາະຕູ້ເນາະ. ໂອ້ຍ ລຳພັງຊື້ເຂົ້າຊື້ນ້ຳນີ້ກໍພໍແຮງນະ. ໂດຍ. ຊື້ເຂົ້າຊື້ນ້ຳເພື່ອຊິກຸ້ມຢູ່ກຸ້ມກິນນີ້ກໍເຕີບ. ເຂົ້ານ້ຳຍັງວ່າເພິ່ນມາຊ່ວຍຊຸດນີ້ຊຸດນັ້ນ ກໍຍັງຫຼາຍເຕີບ. ຫຼາຍເຕີບຢູ່ດອກ ສອງຄົນກິນເນາະ. ໂດຍ. ມັນກໍບໍ່ເບິດໄວປານໃດ. ໂດຍ. ຄືຂ້ານ້ອຍເວົ້າສູ່ຟັງ 2 ເດືອນໝົດ. 2 ເດືອນມັນແມ່ນຮຽບຮ້ອຍແລ້ວ ຮອດ 2 ເດືອນແລ້ວ. ເດືອນໜຶ່ງເດືອນປາຍນີ້ ຍັງເຊີຍ. ໂດຍ. ເພາະວ່າກິນກໍບໍ່ພໍຊິເປືອງພໍກະດໍດອກ ກິນຈັບໆໆໆໄປແລ້ວກໍແລ້ວແຫຼະ. ກໍໄປສາຜູ້ເຖົ້າກິນເນາະ ມັນຊິ ແມ່ນໆ. ຊິວ່າແນວໃດພີ່ນ້ອງເອີຍເນາະ ເຮົາກໍຢາກໃຫ້ຊຸມເຈົ້າໄດ້ຢູ່ ແຕ່ວ່າ ໂດຍ ການມອງເຫັນມັນໜ້ອຍແຮງຫັ້ນນະ ຜູ້ຫຼັກຜູ້ໃຫຍ່ເພິ່ນກໍຊິວ່າແນວໃດພີ່ນ້ອງເອີຍເນາະ. ໂດຍ ມີແຕ່ວ່າແລ້ວແຕ່ບຸນວາສະໜາຄືກັນໃດ໋ຕູ້ເອີຍ. ໂດຍ. ເຮົາເອງ ເຮົາແຮງຖ່າຍໃຜ ເຮົາກໍຢາກໃຫ້ໄດ້ເບິດຄູ່ຄົນ. ແມ່ນ. ແຕ່ວ່າບາງເທື່ອເພິ່ນບໍ່ເຫັນຫັ້ນນະຕູ້. ໂດຍ. ບາງເທື່ອເພິ່ນບໍ່ເຫັນ ຄລິບເຮົາມັນບໍ່ຂຶ້ນສູງ ເວົ້າງ່າຍໆຊະ. ໂດຍ. ເຮົາມັນບໍ່ດັງ ມັນບໍ່ຂຶ້ນສູງ ແລ້ວເພິ່ນບໍ່ເຫັນ ແລ້ວອາດຊິບໍ່ທົ່ວເຖິງ ກໍພະຍາຍາມໃຫ້ຫຼາຍໆຄົນເຂົ້າມາຖ່າຍ. ແມ່ນ. ຊ່ວຍເບິ່ງເນາະ. ໂດຍ. ບາງເທື່ອວ່າເພິ່ນເຫັນໂຊລາເຊວຈັກຫຼອກສອງຫຼອກ ພີ່ນ້ອງເອີຍເນາະ. ໂດຍ. ຂໍໃຫ້ທາງປະຕູເພິ່ນ ເຮືອນລາວກໍຍັງວ່າພໍຢູ່ແລ້ວ ກັບຝົນມັນຍັງກໍບໍ່ໄດ້ຮົ່ວແລ້ວລະ. ຢາກຮົ່ວແລ້ວດຽວນີ້. ໂອ້ຍ ພະກໍບໍ່ສູ້ພະປານໃດ. ແຕ່ທຳອິດແຫຼະ ຕອນພາເພິ່ນໄດ້ແລ້ວ ໂອ້ຍ. ໂດຍ. ຝົນມາເລີຍ. ພາກັນລົງໄປລີ້ຫ້ອງນ້ຳ ໃຫ້ເປັນຫຍັງອາຍາກໍໄດ້ວ່າເວົ້າຫຼິ້ນ. ໂດຍ. ໂອ້ຍ ບໍ່ເປັນ ບໍ່ເປັນ. ມັນຍັງໄຄຢູ່ ແບບວ່າເຮືອນເຈົ້າມັນແບບເສົາມັນໃຫຍ່ມັນຫຍັງ. ແມ່ນ. ບໍ່ຢ້ານມັນລົງປານໃດ. ຄິດວ່າລົມພັດລົມຕີນີ້ວ່າຊິເພື່ອນຊິຫຍັງ ໃສ່ມ້ອຍ. ຕ່າງແຕ່ມັນພະຕອນນັ້ນ. ເພາະວ່າມັນນັ້ນ ເປັນຫຍັງກໍ ມັນເຮົາເຮັດຄອນສູງເດ້. ຄອນສູງແລ້ວມັນພະເຂົ້າມາບາດນີ້. ບໍ່ຄືຄອນຕ່ຳໄດ໋ຫຍາ. ຄອນຕ່ຳພັດມັນຂັງໄວ້ເດ້ຊະ. ໂດຍ. ອັນນີ້ມັນຊິຂັງຢູ່ບ່ອນໃດ ບາດນີ້ມັນເກີດແລ້ວ. ມັນພໍດີຮັບກັບນ້ຳຝົນໂລດໂຍ. ໂດຍ. ມັນກໍອອນຊອນແຫຼະ. ໂດຍ. ອ້າຍກໍເລີ່ມເຮັດເຊົ້ານີ້ບໍ່? ໂດຍ. ເຊົ້ານີ້ແຫຼະ. ໂຕນີ້ ໂຕທາງກາງນີ້ເຈົ້າໃສ່ເປັນເສົາເລີຍ? ໂດຍ. ໄມ້ມັນກໍເບິດໄປນຳໂຕນີ້ໄປນຳເນາະ. ໝົດແລ້ວ ຍັງໄມ້ຫົກໂຕພຸ້ນນະ. ດຽວນີ້ບໍ່? ໂດຍ. ຫົກໂຕກໍຊິໄປຫາໃສແຫຼະ ເທົ່າໃດພຸ້ນແຫຼະ. ບໍ່ໄດ້ກໍຍາກຢູ່ຊັ້ນແຫຼະ. ໄວ້ກ່ອນເນາະ. ໂດຍ. ໂຄງມັນໄວ້ກ່ອນ. ເບິ່ງໄປ ໂຄງມັນໄວ້ກ່ອນ ເພາະວ່າມັນກໍນະ ກໍຍາກ ປານດຽວກັບ ແມ່ນຫຍັງກໍ ປານດຽວກັບຜີຫຼອກໄປແລ້ວບາດນີ້. ໂອ້ ມີແຕ່ອັນ ຫ້າງຕູ້ເຢັນເກົ່າ ຜູ້ໃດບໍ່ຄຸ້ນເຄີຍນີ້ ເຂົາຍ່າງມາຕອນຄືນນີ້ ເຂົາ ຫ້ວຍ ເຂົາຄິດຢ້ານພຸ້ນເດ້ພໍ່ຕູ້ເອີຍ. ເຂົາຊິວ່າອີຫຍັງ ບາງເທື່ອເຂົາຄິດວ່າໂລງພຸ້ນເດ້ນີ້. ແມ່ນ. ອັນຫ້າງຕູ້ເຢັນເກົ່າ ເຮົາເຫັນທຳອິດ ເຂົາບໍ່ເຂົ້າໃຈເດ້. ແມ່ນ ເຮົາເຫັນທຳອິດ ເຮົາຍັງແບບ ເອົ້າ ຊີວິດວາດໆວິວໆຢູ່ເດ້. ເອົ້າ ຫ້າງຕູ້ເຢັນເກົ່າລາວເກັບມາຫຍັງຕູ້ນີ້ວະ? ລາວເກັບມາເຮັດຫຍັງເດ້ອັນນີ້ວະ? ມາແລ້ວແມ່ນລາວເອົາມາປູກຜັກໃສ່ເນາະ. ວ່າແຕ່ຄົນຖິ້ມ ຂໍເອົາໂລດເນາະ ມາເຮັດເນາະ. ຂະນ້ອຍເຫັນແກ່ມາທຳອິດ ເຂົາກໍຍັງຫົວຂວັນ. ບໍ່? ເອົ້າ ລາວເພິ່ນເອົາໄປປີ ເຂົາບໍ່ເຂົ້າໃຈເດ້ຊະ. ໂດຍ ບໍ່ແລ້ວມັນແບບປູກໄລ່ອະດີເນາະ. ໂດຍ. ມາກໍຕັກເປັນຫຍັງກໍເປັນໜານເລີຍເດ້. ມີຫຍັງ ໂດຍທີ່ວ່າ ດີກວ່າໄປຂຸດໜານອີກ. ຂຸດໜານມັນບາດຈະເປື່ອຍ ມັນ ໂດຍ ອັນນັ້ນ ອັນນີ້ເຮັດແບບນີ້ ຜັກກາດເປື່ອຍໝົດເລີຍ. ມັນຖືກຊ່ວງຝົນຫຶມແດ່ເນາະ. ແມ່ນ. ຖືກຊ່ວງຝົນຫຶມແດ່. ໄປເບິ່ງ ຕື່ນມາມື້ເຊົ້າໄປເບິ່ງ ຫຍອບໝົດ. ໂອ້ ບໍ່ເປັນ ລົກກິນໝົດວ່າ. ໂດຍ. ຄັນປະໄວ້ກໍມັນເນົ່າຖິ້ມຊື່ໆຫຍາ ເນາະ. ໂດຍ. ອັນນັ້ນ ເພື່ອຊິໄດ້ຄືວ່າແນ່. ອັນຍາມາມື້ນັ້ນມາເຮັດເນາະ ຄືເປັນກາງປ່າໄປໃສເບິດແລ້ວວ່າ. ໂຍ ບໍ່ເປັນແລ້ວ ກິນແລ້ວ. ລົກ ແກງກິນນະຕິ. ໂດຍ ກິນໄປແຫຼະ ພໍສືບມື້ສືບວັນໄປ. ເອົາ ກະຊິປະມານນີ້ເດີ ສາທຸເດີ. ໂດຍ ໂດຍ ແວະວຽນເຂົ້າມາ ສະບາຍດີ ສະບາຍດີ ແວະວຽນເຂົ້າມາໃຫ້ກຳລັງໃຈພໍ່ຕູ້ເພິ່ນ. ໂດຍ ໂດຍ ພີ່ນ້ອງເອີຍເນາະ ມີແຕ່ວ່າຝາກນຳແມ່ໆ FC ຫັ້ນແຫຼະພີ່ນ້ອງ ແມ່ໆຜູ້ໃຈບຸນພີ່ນ້ອງເອີຍເນາະ ຖ້າວ່າຢາກຈະຊ່ວຍເຫຼືອເພິ່ນແນວໃດກໍແລ້ວແຕ່ພີ່ນ້ອງເອີຍເນາະ ເຮົາກໍສາມາດເປັນສະພານບຸນໃຫ້ໄດ້ ຫຼືວ່າທຸກຊ່ອງທາງ ຫຼືວ່າເຫັນໃນຄລິບນີ້ຢາກໃຫ້ຄົນອື່ນເປັນສະພານບຸນໃຫ້ ກໍແລ້ວແຕ່ເພິ່ນພີ່ນ້ອງເອີຍເນາະ. ຖ້າວ່າໄດ້ເຫັນໃນຄລິບບ່າວວຽງເນາະ ທາງພໍ່ຕູ້ເພິ່ນຕອນນີ້ນະ ເພິ່ນຢາກໄດ້ໄຟໂຊລາເຊວພີ່ນ້ອງເອີຍເນາະ ການຄວາມເດືອດຮ້ອນ ຫຼືວ່າຈຳເປັນຫັ້ນແຫຼະພີ່ນ້ອງ ຢາກໄດ້ໄຟໂຊລາເຊວ ແລ້ວກະແນວມຸງອັນນີ້ແຫຼະພີ່ນ້ອງເອີຍເນາະ ແນວມຸງອັນກະຕ໊ອບເພິ່ນນີ້ແຫຼະ ພໍໄດ້ນັ່ງເຢັນພີ່ນ້ອງເນາະ ຄັນເປັນໄປໄດ້ຫັ້ນນະພີ່ນ້ອງ ເປັນໄປບໍ່ໄດ້ເພິ່ນກໍຊິຫາເກັບເງິນຊື້ຜ້າຕັງມາມຸງເພິ່ນວ່າ ພໍໄດ້ນັ່ງເຊົາ ເພາະວ່າມັນບໍ່ມີບ່ອນນັ່ງເດ້ ຖ້ານັ່ງຢູ່ນີ້ກໍຮ້ອນຄືເວົ້າຫັ້ນແຫຼະພີ່ນ້ອງ ຮ້ອນແຮງເນາະ ເພາະວ່າມັນຮົ່ມກັບມັນອອກໄປທາງນັ້ນຫຼາຍໂພດ ຄັນຊິເອົາມາທາງນີ້ບັດພໍດີມັນຫະກັບຫຼັງເຮືອນຫຼັງຫຍັງ ພໍດີຫຼັງຄາເຮືອນຮົ່ວເນາະ. ໂດຍ ກໍເລີຍອັນນັ້ນພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ລາວກໍເຮັດເອງລາວຫັ້ນແຫຼະ ກອກໆແກກໆໄປຫັ້ນແຫຼະພີ່ນ້ອງເອີຍ ຖືວ່າລາວເຮັດເປັນຢູ່ ເບິ່ງຊົມໄປນຳກັນ ຝາກນຳຜູ້ຫຼັກຜູ້ໃຫຍ່ເດີພີ່ນ້ອງເອີຍເນາະ ຖ້າວ່າຢາກຈະຊ່ວຍເພິ່ນແນວໃດ ນີ້ກໍຜັກບົ້ງເພິ່ນ ອັນນີ້ກໍອັນນັ້ນ ຜັກບົວ ອັນນີ້ກໍເບ້ຍໝາກພິກພີ່ນ້ອງ ເພິ່ນຈາດໄວ້ ດຽວເພິ່ນກໍປູກໃຫ້ມັນໃຫຍ່ ເບ້ຍໝາກຫຸ່ງກໍມີພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍ ຈັ່ງໃດກໍເບິ່ງຊົມໄປນຳກັນ ຂອບບຸນຂອບຄຸນ FC ເບິດທຸກຄົນທີ່ວ່າຊີ້ແນະແນວທາງນູ້ນນັ້ນນີ້ພີ່ນ້ອງເອີຍເນາະ. ຖ້າບາງຄົນກໍເຮັດບໍ່ໄດ້ເປັນເດ້ພີ່ນ້ອງເອີຍ ຊ່ຳນີ້ກໍໄດ້ ເພາະວ່າມັນບໍ່ແມ່ນຊິໄດ້ງ່າຍໆໄດ໋ເນາະ ອີ່ຫຍັງກໍໄດ້ ໄດ້ມາງ່າຍໆ ຈັ່ງໃດກໍ ພີ່ນ້ອງ ເພາະວ່າເບິ່ງຊົມໄປນຳກັນ ເຮົາເອງກໍນະ ຢາກໃຫ້ພໍ່ຕູ້ເພິ່ນໄດ້ຢູ່ພີ່ນ້ອງເອີຍເນາະ ເຮົາກໍຖ່າຍໃຫ້ FC ເບິ່ງພີ່ນ້ອງເອີຍເນາະ ຈັ່ງໃດກໍຝາກກົດໄລກົດແຊ ພໍ່ຕູ້ເພິ່ນເຮັດເປັນໄດ້ບໍ່ບອດເອີຍ ລາວຢາກໄດ້ໄມ້ ໄມ້ຍັງບໍ່ພໍລາວວ່າ ຂ້ອຍເລີຍມາຖ່າຍ ມາເບິ່ງ ຍັງຫົກໂຕໄມ້ຂາວມັນ ຖ່າຍໃຫ້ເພິ່ນເບິ່ງຫັ້ນນະ ລາງເທື່ອວ່າມີຜູ້ໃຈບຸນຢາກຈະຊ່ວຍທາງພໍ່ຕູ້ເພິ່ນຫັ້ນນະ ເທື່ອເພິ່ນເຫັນ ພີ່ນ້ອງເອີຍເນາະ ນ້ອງແຕ່ຢືມໄປ ນ້ອງແຕ່ຢືມໄປອີກແລ້ວ ຢືມໄປແກງແຮດ ຈັກຢືມໄປທາງໃດ ໄປແກງແຮດແລ້ວ ລາວຊິໄປໂອນເງິນ ບໍ່ ແມ່ນ ໄປຖາມລາວລະ ອໍ ລາວບໍ່ມີລົດເນາະ ແມ່ນ ລາວບໍ່ມີລົດ ອີບາບລາວຢູ່ ແມ່ນ ທີມງານມາຈັ່ງໄດ້ ລາວຢູ່ລົດຂ້ອຍໄປແລ້ວ ຂັບບໍ່ເປັນ ແມ່ນ ບໍ່ໄດ້ເອົາລົດຈັກ ແປນດີ ເຮືອນຊາວເທືອງລາວເສຍເບິດແລ້ວເນາະ ແປນແຮງ ມີແຕ່ລາວເຄຍກອງຂະຫຍະໂຕນັ້ນບາດ ກອງຂະຫຍະໂຕນັ້ນມັນຍັງໃຫຍ່ຢູ່ ຫຼືວ່າຂຸດເປັນຂຸມ ຫຼືວ່າສະລົງຖົມໄວ້ແບບຊັ້ນເນາະ ແປນແຫຼະພີ່ນ້ອງເນາະ ລາວຈະເຈີນໂພນໂຕນີ້ລົງນີ້ ເອົາກົກໄມ້ກົກຫຍັງນີ້ອອກນີ້ກໍຄືຊິອັນນັ້ນແຫຼະພີ່ນ້ອງເນາະ ຈັ່ງໃດກໍເບິ່ງຊົມໄປນຳກັນພີ່ນ້ອງເນາະ ອັນນີ້ ນີ້ແຫຼະພີ່ນ້ອງເອີຍ ເຮືອນໜຸ່ມໂອພີ່ນ້ອງເນາະ ຈັ່ງໃດກໍເບິ່ງຊົມໄປນຳກັນພີ່ນ້ອງ FC ຖ້າວ່າຜິດພາດອັນໃດກໍຕ້ອງກາບຂໍໂທດຂໍອະໄພ ຈັກຊິວ່າແນວໃດພີ່ນ້ອງເນາະ ໃຈຈິງກະທຸກຄົນກະຈຳເປັນເບິດຫັ້ນແຫຼະພີ່ນ້ອງເນາະ ຈຳເປັນເບິດ ແຕ່ວ່າເຮົາບໍ່ຮູ້ໃນຈຸດທີ່ວ່າເພິ່ນຈຳເປັນ ແລ້ວກະເລີຍຖາມໄປເນາະ ພຽງເນາະ ເພື່ອວ່າໃຫ້ຜູ້ໃຫຍ່ເພິ່ນຮັບຮູ້ພີ່ນ້ອງເອີຍເນາະ ແຕ່ກີ້ແຕ່ກ່ອນມັນກະມີອັນຂໍ້ຜິດພາດ ຫຼືວ່າຂໍ້ບົກຜ່ອງເນາະພີ່ນ້ອງເນາະ ປັນນີ້ແຫຼະພີ່ນ້ອງ FC ຫຼາຍໆຄົນນະເພິ່ນຈື່ພີ່ນ້ອງເນາະ ເພິ່ນຍັງບໍ່ລືມເດ້ພີ່ນ້ອງ ທີ່ວ່າລາວເຄີຍເວົ້ານູ້ນນັ້ນນີ້ໃຫ້ແກ່ແຕ່ຢູທູບເບີເນາະພີ່ນ້ອງ ຢ່າງເຊັ່ນຄືຊຸມເຮົານີ້ ຄືທີມງານນີ້ ບໍ່ໄດ້ຄິດອີ່ຫຍັງມາກມາຍດອກພີ່ນ້ອງເນາະ ມີແຕ່ແນວໃດມັນຜ່ານກໍຜ່ານໄປ ແລະ ຈັ່ງໃດກໍບໍ່ວ່າກັນພີ່ນ້ອງເອີຍເນາະ ມີແຕ່ວ່າຝາກນຳ ມີແຕ່ວ່າເພິ່ນກໍຊິພະຍາຍາມ ເຮົາກໍພະຍາຍາມສອນ ແລ້ວກໍພະຍາຍາມປັບປຸງ ແລະ ອັນນັ້ນເພິ່ນເນາະ ອະຄະຕິເພິ່ນ ແລ້ວກໍມີແຕ່ວ່າຄົນເຖົ້າເນາະ ພີ່ນ້ອງເນາະ ປ່ອຍໄປ ລາງເທື່ອເຖົ້າໄປນີ້ ແຮງເຖົ້າໄປຫຼາຍ ແຮງເວົ້າໄປທາງຕ່າງ ພີ່ນ້ອງເອີຍ ບໍ່ວ່າແຕ່ໃຜ ພໍ່ແມ່ເຮົາກໍຄືກັນ ພີ່ນ້ອງເນາະ ແຕ່ເຮົາເຂົ້າໃຈຄວາມຮູ້ສຶກນີ້ກໍພໍແລ້ວ ພີ່ນ້ອງເນາະ. ຄລິບນີ້ບ່າວວຽງເອງກໍບໍ່ມີຫຍັງຫຼາຍ ພີ່ນ້ອງເນາະ ຢູ່ທາງບ້ານເຮືອນຂອງໜຸ່ມໂອນີ້ ອຸປະກອນຍັງບໍ່ມີຫຍັງ ແລ້ວກໍເລີຍມາທາງນີ້ ພີ່ນ້ອງເອີຍ ເຮົາກໍໄດ້ ຈັ່ງໃດກໍເບິ່ງຊົມໄປນຳກັນ ຄລິບນີ້ກໍຊິລາພໍ່ແມ່ພີ່ນ້ອງໄປກ່ອນເດີ ພີ່ນ້ອງ ຖ້າວ່າວາຈາໃດເວົ້າບໍ່ມ່ວນຫູກໍຕ້ອງກາບຂໍໂທດຂໍອະໄພນຳແມ່ໆ FC ພີ່ນ້ອງເນາະ ລໍເບິ່ງລໍຊົມນຳກັນ ພີ່ນ້ອງເອີຍເນາະ ຖ້າວ່າພໍ່ຈ້ອຍໄປຮັບນ້ອງຕຸກມາມື້ນີ້ ອາດຈະເດືອດ ພີ່ນ້ອງເອີຍເນາະ ອາດຈະເດືອດຂຶ້ນກວ່າເກົ່າ ພີ່ນ້ອງເອີຍ ຈັ່ງໃດກໍຕິດຕາມເບິ່ງ ພີ່ນ້ອງ FC ພີ່ນ້ອງເນາະ ພີ່ນ້ອງເອີຍ ບ່າວຈ້ອຍ ຫາກໍມາຮອດບໍ່ ບ່າວຈ້ອຍ? ສະບາຍດີ ກໍຫາມາຮອດ. ອໍ ໄປຫາສາວເທືອງບໍ່? ໂດຍ ໄປ ໄປ ໄປກ່ອນ ໄປ ໄປ ຂ້ອຍໄປແລ້ວ ຂ້ອຍໄປກ່ອນແລ້ວ ຂ້ອຍຖ່າຍເບິດທຸກຫຼັງຢູ່ນຳນີ້ນະ. ແມ່ນ ທາງເບົາດີກໍພັກຜ່ອນ ສະບາຍດີ ຕັດຄລິບ ຕັດຄລິບ ໂອເຄ ພີ່ນ້ອງເອີຍ ກ່າວຄຳວ່າສະບາຍດີເນາະ.